ດີເນາະ. ມື້ນີ້ເຮົາກໍຈະມາຣີວິວ ນີ້ ແຮມເບີເກີ ແຮມເບີເກີ ແຮມເບີເກີເນາະ. ມັນກໍຈະເປັນແຮມເບີເກີແບບນີ້ເນາະ. ນີ້ ອັນນີ້ເຂົາຈະຂຽນໃສ່ວ່າ ຄົວຊອງໄສ້ໝູທອດ ໜ້າຈະແມ່ນຄົວຊອງເນາະ ໄສ້ໝູທອດ. ຂ້າງຫຼັງຂອງມັນກໍຈະເປັນແບບນີ້ ນີ້. ໂອເຄ ເຮົາກໍຈະເອົາໄປເວບກ່ອນເນາະ ເຮົາກໍຈະເອົາໄປເວບກັນເລີຍ. ໂອເຄ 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 ຫຼັງທີ່ເຮົາເວບເສັດແລ້ວເນາະ ນີ້ເຮົາກໍເວບເສັດແລ້ວ ດຽວເຮົາຈະໄປແກະກັນອອກ. ໂອເຄເນາະ ຫຼັງຈາກທີ່ເຮົາເວບແລ້ວ ເຮົາເວົ້າໄປແລ້ວເນາະ ນີ້ ເຮົາກໍເອົາຈານມາ ດຽວເຮົາຈະດຶງຕັ້ງອອກມາກ່ອນ ເຮົາໃສ່ຕັ້ງເອົາ ນີ້ເນາະ ແລ້ວເຮົາກໍຈະຈີກ ໂອ້ ຮ້ອນ ຮ້ອນໆ ໃໝ່ໆ ອຸບ ຕຶມ ເຮົາຕ້ອງລ້າງມືກ່ອນທີ່ຈະຫຍິບມັນເນາະ. ໂອເຄ ເຮົາກໍເອົາອັນນີ້ໄປໄວ້ກ່ອນ. ໂອເຄ ຫຼັງຈາກເຮົາເອົາອັນຖົງຫັ້ນໄປຖິ້ມເນາະ ດຽວເຮົາຈະມາເບິ່ງແຕ່ລະສ່ວນກັນເລີຍ. ນີ້ມັນກໍຈະເປັນແບບນີ້ເນາະ. ໂອເຄ ມັນຈະມີທາງເທິງແມ່ນຄົວຊອງ ເປັນມົນໆເນາະ ຫອມຄືຂະໜົມປັງ. ອັນທີສອງກໍຈະເປັນຊີ້ນໝູ. ອັນທີສາມກໍຈະເປັນຄົວຊອງ ເອົາປະກອບກັນ ບາດກິນລວມກັນເບິ່ງແລ້ວມັນຈະເປັນແນວໃດ ຊິມກັນ. ໄດ້ຄວາມຮູ້ສຶກວ່າມັນມີໝູ ຄືເຮົາກິນຊີ້ນໝູກັບຂະໜົມປັງເນາະ. ຄືເຮົາກິນຊີ້ນໝູກັບຂະໜົມປັງເລີຍນະ ແລ້ວຂະໜົມປັງອັນນັ້ນຫັ້ນ ເນື້ອໂຄດນຸ້ມ ກຳລັງກິນຮ້ອນໆ ສົດໆເນາະ. ມັນກໍແຊບຢູ່ ອັນຄົວຊອງນີ້ແຫຼະ ຄົວຊອງ ຄົວຊອງ ຫຼືວ່າໄສ້ໝູແຫຼະ. ກິນໄປກິນໄປ ມັນກໍມີຄວາມຮູ້ສຶກວ່າມັນເຄັມ. ເຮົານ້ຳໝົດກ່ອນ ແລ້ວເຮົາຄ່ອຍກັບມາບອກ. ໂອເຄ ເປັນແນວໃດກັບການຣີວິວ ນີ້ ຄົວຊອງໄສ້ໝູເນາະ. ຖ້າໃຜຖືກໃຈຄລິບນີ້ ກໍຢ່າລືມກົດໄລ້ ກົດຊັບສະໄຄຣບໃຫ້ແດ່ເດີ. ຢ່າລືມນອນທັບຊັບສະໄຄຣບເນາະ. ໂອເຄ ສຳລັບມື້ນີ້ເຮົາຂໍລາໄປກ່ອນແລ້ວ ບາຍບາຍ.